ກະຊວງສຶກສາທິການ ແລະ ກິລາ ຈັດພິທີທາງສາສະໜາສະຫຼອງປີໃໝ່ລາວ ພ.ສ. 2568 ໃນວັນທີ 11 ເມສາ 2025 ກົງກັບມື້ຂຶ້ນ 14 ຄ່ຳ ເດືອນພຶດສະພາ ປີ ພ.ສ. 2567 ກະຊວງສຶກສາທິການ ແລະ ກິລາ ໄດ້ຈັດພິທີໃສ່ບາດຖວາຍສັງຄະທານ ແລະ ບາສີສູ່ຂວັນ ເນື່ອງໃນໂອກາດສະເຫຼີມສະຫຼອງປີໃໝ່ລາວ ພ.ສ. 2568 ປະຈຳປີ 2025 ໂດຍໃຫ້ກຽດເຂົ້າຮ່ວມ ແລະ ນຳພາຂອງທ່ານຮອງສາດສະດາຈານ ປະລິນຍາເອກ ພຸດ ສີມາລາວົງ ລັດຖະມົນຕີກະຊວງສຶກສາທິການ ແລະ ກິລາ, ພ້ອມດ້ວຍອະດີດຄະນະການນຳ, ພະນັກງານອາວຸໂສບຳນານ, ຫ້ອງການ, ກົມ, ສະຖາບັນ, ສຳນັກພິມ, ສູນ, ລັດວິສາຫະກິດ, ຄູ່ຮ່ວມພັດທະນາ, ແຂກຖືກເຊີນຈາກພາກສ່ວນຕ່າງໆ, ວິທະຍາໄລອ້ອມຂ້າງ, ຕະຫຼອດຮອດພະນັກງານວິຊາການເຂົ້າຮ່ວມຢ່າງຄຶກຄື້ນ. ການຈັດພິທີທາງສາສະໜາໃນຄັ້ງນີ້ ແມ່ນເພື່ອເປັນການແຜ່ບຸນກຸສົນໃຫ້ແກ່ອະດີດພະນັກງານການນຳຂອງກະຊວງສຶກສາທິການ ແລະ ກິລາທີ່ໄດ້ລ່ວງລັບໄປແລ້ວ, ພ້ອມທັງເປັນການສະເຫຼີມສະຫຼອງເນື່ອງໃນໂອກາດສົ່ງທ້າຍປີເກົ່າ ພ.ສ. 2567 ແລະ ຕ້ອນຮັບປີໃໝ່ລາວ ພ.ສ. 2568 ໃຫ້ມີບັນຍາກາດຄຶກຄື້ນມ່ວນຊື່ນ. ນອກຈາກນັ້ນຍັງເປັນການຮັດແໜ້ນຄວາມສາມັກຄີ, ອວຍພອນເຊິ່ງກັນແລະກັນ ລະຫວ່າງຄະນະນຳ, ອະດີດຄະນະການນຳ, ພະນັກງານອາວຸໂສບຳນານ, ຫ້ອງການ, ກົມ, ສະຖາບັນ, ສຳນັກພິມ, ສູນ, ລັດວິສາຫະກິດ, ຄູ່ຮ່ວມພັດທະນາ, ແຂກຖືກເຊີນພາກສ່ວນຕ່າງໆ, ວິທະຍາໄລອ້ອມຂ້າງກະຊວງ, ຕະຫຼອດຮອດພະນັກງານວິຊາການຂອງກະຊວງສຶກສາທິການ ແລະ ກິລາ ໃຫ້ມີການພັດທະນາທີ່ດີຂຶ້ນເປັນກ້າວໆໄປ. ໃນການສະຫຼອງປີໃໝ່ລາວຄັ້ງນີ້ ໄດ້ມີພິທີທາງສາສະໜາເປັນຕົ້ນແມ່ນ ໃສ່ບາດ, ຖວາຍສັງຄະທານແກ່ພະສົງເກົ້າອົງ, ບາສີສູ່ຂວັນໃຫ້ຄະນະນຳ, ອະດີດຄະນະການນຳ, ພະນັກງານອາວຸໂສບຳນານ, ບັນດາຫົວໜ້າ, ຮອງຫົວໜ້າກົມ, ຄູ່ຮ່ວມພັດທະນາ, ແຂກຖືກເຊີນຈາກພາກສ່ວນຕ່າງໆ, ຕະຫຼອດຮອດພະນັກງານວິຊາການທີ່ຂຶ້ນກັບກະຊວງສຶກສາທິການ ແລະ ກິລາ ເພື່ອໃຫ້ມີສຸຂະພາບແຂງແຮງ, ປາສະຈາກໂລກໄພໄຂ້ເຈັບ ແລະ ນຳພາໄປສູ່ສິ່ງທີ່ດີຍິ່ງຂຶ້ນ. ໃນມື້ດຽວກັນ, ສະຖາບັນຄົ້ນຄວ້າວິທະຍາສາດການສຶກສາ ກະຊວງສຶກສາທິການ ແລະ ກິລາ ກໍໄດ້ຈັດພິທີບາສີສູ່ຂວັນ ແລະ ງານລ້ຽງສະເຫຼີມສະຫຼອງປີໃໝ່ລາວ ພ.ສ. 2568 ປະຈຳປີ 2025 ໂດຍເປັນກຽດເຂົ້າຮ່ວມຂອງທ່ານປະລິນຍາເອກ ນາງ ດາລາວອນ ກິດຕິພັນ ຮອງລັດຖະມົນຕີກະຊວງສຶກສາທິການ ແລະ ກິລາ, ພ້ອມດ້ວຍຄະນະອຳນວຍການສະຖາບັນຄົ້ນຄວ້າວິທະຍາສາດການສຶກສາ, ຄະນະສູນ, ພະແນກພາຍໃນສະຖາບັນ, ພະນັກງານບຳນານ, ຕາງໜ້າກົມອ້ອມຂ້າງກະຊວງ ແລະ ພະນັກງານພາຍໃນ ສວສ ເຂົ້າຮ່ວມຢ່າງຄຶກຄື້ນ, ພ້ອມທັງມອບຂອງຂວັນອວຍພອນໃຫ້ການນຳກະຊວງສຶກສາທິການ ແລະ ກິລາ, ຄະນະນຳ, ພະນັກງານບຳນານ, ຄູ່ຮ່ວມພັດທະນາ ແລະ ພະນັກງານພາຍໃນ ສວສ ອີກດ້ວຍ.